ສະບາຍດີ, ມື້ນີ້ກໍເປັນອີກມື້ໜຶ່ງທີ່ເຮົາຈະມາອ່ານພະຄຳຂອງພະເຈົ້າ ຢູ່ໃນພະຄຳປະຖົມມະການ ບົດທີ 22 ຂໍ້ທີ 1 ຫາຂໍ້ທີ 18 ແລະ ຢູ່ໃນພະຄຳໂຢຊວຍ ບົດທີ 23 ຂໍ້ທີ 14. ເຮົາຈະມາເບິ່ງຊີວິດຂອງອັບຣາຮາມ. ພະເຈົ້າໄດ້ທົດລອງຫົວໃຈຂອງອັບຣາຮາມ ແລະ ພະອົງໄດ້ສັນຍາກັບອັບຣາຮາມວ່າ ພະອົງຈະຊົງອວຍພອນລູກຫຼານແກ່ອັບຣາຮາມ. ຢູ່ໃນພະຄຳປະຖົມມະການ ບົດທີ 22 ຂໍ້ທີ 1 ໄດ້ກ່າວໄວ້ວ່າ, ຕໍ່ມາພະເຈົ້າໄດ້ລອງໃຈອັບຣາຮາມ. ພະອົງເອີ້ນເພິ່ນວ່າ, ອັບຣາຮາມເອີຍ! ແລ້ວອັບຣາຮາມກໍຕອບວ່າ, ໂດຍ, ຂ້ານ້ອຍກຳລັງຟັງຢູ່. ພະເຈົ້າສັ່ງວ່າ, ເອົາອີຊາກ ລູກຊາຍຂອງເຈົ້າ, ຄືລູກຊາຍຄົນດຽວທີ່ເຈົ້າຮັກຫຼາຍນັ້ນ, ໄປທີ່ແຂວນໂມຣິຢາ, ໃຫ້ເຜົາລາວຖວາຍເປັນເຄື່ອງບູຊາແກ່ເຮົາຢູ່ເທິງພູເຂົາແຫ່ງໜຶ່ງ, ຊຶ່ງເຮົາຈະບອກເຈົ້າທີ່ນັ້ນ. ອັບຣາຮາມຈຶ່ງລຸກຂຶ້ນແຕ່ເຊົ້າມືດ, ຈັດຕຽມເອົາຟືນເພື່ອເຜົາເຄື່ອງບູຊາ, ເອົາເຄື່ອງຂອງບັນທຸກໃສ່ເທິງຫຼັງລໍ້ ແລະ ເອົາອີຊາກກັບຄົນຮັບໃຊ້ສອງຄົນໄປນຳຕົນ. ພວກເຂົາອອກເດີນທາງມຸ່ງໜ້າໄປສູ່ບ່ອນທີ່ພະເຈົ້າໄດ້ບອກ. ເມື່ອເດີນທາງມາໄດ້ 3 ວັນແລ້ວ, ອັບຣາຮາມກໍຫຼຽວເຫັນບ່ອນນັ້ນແຕ່ໄກ. ແລ້ວເພິ່ນກໍກ່າວແກ່ຄົນຮັບໃຊ້ວ່າ, ພວກເຈົ້າກັບລໍ້ຈົ່ງຖ້າຂ້ອຍຢູ່ທີ່ນີ້, ຂ້ອຍກັບລູກຈະຂຶ້ນໄປນະມັດສະການພະເຈົ້າຢູ່ເທິງພຸ້ນ ແລະ ຈະກັບມາຫາພວກເຈົ້າ. ອັບຣາຮາມເອົາຟືນສຳລັບເຜົາເຄື່ອງບູຊາໃຫ້ອີຊາກແບກຂຶ້ນໄປ, ສ່ວນເພິ່ນເອງຖືມີດກັບຖ່ານໄຟທີ່ກຳລັງລຸກຢູ່. ເມື່ອເດີນທາງໄປນັ້ນ, ອີຊາກເວົ້າກັບອັບຣາຮາມວ່າ, ພໍ່ເອີຍ! ພໍ່ຈຶ່ງຕອບວ່າ, ແມ່ນຫຍັງລູກ? ອີຊາກຖາມວ່າ, ຟືນກັບໄຟກໍມີແລ້ວ, ແຕ່ລູກແກະທີ່ຈະເຜົາບູຊານັ້ນຢູ່ໃສ? ອັບຣາຮາມຕອບວ່າ, ພະເຈົ້າຈະຈັດຫາໃຫ້ເອງ. ແລ້ວສອງພໍ່ລູກກໍຍ່າງຕໍ່ໄປ. ເມື່ອເດີນທາງມາຮອດບ່ອນທີ່ພະເຈົ້າໄດ້ບອກໄວ້ແລ້ວ, ອັບຣາຮາມໄດ້ສ້າງແທ່ນບູຊາຂຶ້ນ ແລະ ຈັບເອົາຟືນວາງໄວ້ເທິງແທ່ນນັ້ນ. ເພິ່ນມັດລູກຊາຍຂອງຕົນວາງໄວ້ທີ່ກອງຟືນເທິງແທ່ນບູຊາ, ແລ້ວເພິ່ນກໍຈັບເອົາມີດຕຽມຈະລົງມືຂ້າ. ແຕ່ໃນທັນໃດນັ້ນ, ເທວະດາຂອງພະເຈົ້າຢາເວໄດ້ເອີ້ນມາແຕ່ສະຫວັນວ່າ, ອັບຣາຮາມ, ອັບຣາຮາມເອີຍ! ເພິ່ນຈຶ່ງຕອບວ່າ, ໂດຍ, ຂ້ານ້ອຍກຳລັງຟັງຢູ່. ແລະ ພະອົງໄດ້ກ່າວວ່າ, ຢ່າທຳຮ້າຍ ຫຼື ເຮັດຫຍັງແກ່ເດັກຊາຍນີ້ເລີຍ. ບັດນີ້ເຮົາຮູ້ແລ້ວວ່າເຈົ້າເຊື່ອຟັງ ແລະ ຢຳເກງພະເຈົ້າຢູ່ສະເໝີ, ດ້ວຍວ່າເຈົ້າບໍ່ໄດ້ຫວງລູກຊາຍຄົນດຽວຂອງເຈົ້າໄວ້ຈາກພະອົງ. ອັບຣາຮາມແນມໄປຮອບໆ ແລະ ເຫັນແກະເຖິກໂຕໜຶ່ງ, ຊຶ່ງເຂົາຂອງມັນຄາພຸ່ມໄມ້ຢູ່. ເພິ່ນຈຶ່ງໄປອຸ້ມເອົາມັນມາຂ້າຖວາຍແທນລູກຊາຍຂອງຕົນ. ອັບຣາຮາມໃສ່ຊື່ບ່ອນນັ້ນວ່າ, ພະເຈົ້າຢາເວຈັດຕຽມໃຫ້, ແລະ ຈົນເຖິງທຸກວັນນີ້, ຊາວເມືອງກໍເວົ້າຕໍ່ໆກັນມາວ່າ, ເທິງພູຂອງພະເຈົ້າຢາເວຜູ້ຈັດຫາໃຫ້. ເທວະດາຂອງພະເຈົ້າຢາເວກໍໄດ້ເອີ້ນອັບຣາຮາມເປັນເທື່ອທີສອງມາແຕ່ສະຫວັນວ່າ, ເຮົາຂໍສາບານໃນນາມຂອງເຮົາຄືພະເຈົ້າຢາເວ ຜູ້ກຳລັງກ່າວຢູ່ນີ້ວ່າ, ເຮົາຈະອວຍພອນເຈົ້າຢ່າງຫຼວງຫຼາຍ, ເພາະເຈົ້າໄດ້ເຮັດຕາມສິ່ງທີ່ເຮົາບອກ ແລະ ບໍ່ໄດ້ຫວງລູກຊາຍຄົນດຽວຂອງເຈົ້າໄວ້. ເຮົາຂໍສັນຍາວ່າຈະໃຫ້ເຈົ້າມີເຊື້ອສາຍຢ່າງຫຼວງຫຼາຍ, ດັ່ງດວງດາວໃນທ້ອງຟ້າ ຫຼື ເມັດດິນຊາຍທີ່ແຄມທະເລ. ເຊື້ອສາຍຂອງເຈົ້າຈະຕີຊະນະສັດຕູທັງປວງ. ຊົນຊາດທັງປວງໃນໂລກຈະຮ້ອງຂໍເຮົາໃຫ້ອວຍພອນພວກເຂົາ, ດັ່ງທີ່ເຮົາໄດ້ອວຍພອນເຊື້ອສາຍຂອງເຈົ້າ. ເຮົາຈະເຮັດສິ່ງທັງໝົດນີ້ ເພາະເຈົ້າເຊື່ອຟັງຄຳສັ່ງຂອງເຮົາ. ແລະ ຢູ່ໃນໂຢຊວຍບົດທີ 23 ຂໍ້ທີ 14 ໄດ້ກ່າວໄວ້ວ່າ, ດຽວນີ້ຂ້າພະເຈົ້າ ກໍປຽບດັ່ງຕົ້ນໄມ້ໃກ້ຝັ່ງ. ພວກເຈົ້າທຸກຄົນກໍຮູ້ແກ່ໃຈແລ້ວວ່າ ພະເຈົ້າຢາເວ ພະເຈົ້າຂອງພວກເຈົ້າ ໄດ້ໃຫ້ສິ່ງທີ່ດີທຸກຢ່າງແກ່ພວກເຈົ້າ ຕາມທີ່ພະອົງໄດ້ສັນຍາໄວ້ນັ້ນ. ພະອົງໄດ້ເຮັດຕາມຄຳສັນຍາທຸກຂໍ້ແລ້ວ ໂດຍບໍ່ໄດ້ຝ່າຝືນຂໍ້ໃດໆເລີຍ.